ໃຈ ອ້າຍຢູ່ໃນຄືໄທ ອ້າຍຊ້ຳມານາງ ຂໍໃຫ້ນາງໝໍ ນາງໝໍຊ່ວຍພະຍາບານ ຄິດວ່າເມດຕາສົງສານ ຊ່ວຍພະຍາບານອ້າຍແດ່ດວງໃຈ ອ້າຍເຈັບເຕັມທີ່ ແຄ່ນີ້ຫຼາຍປີພົ້ນຜ່ານ ແສນທໍລະມານ ອາການເຈັບປວດບໍ່ຫາຍ ອ້າຍຈຶ່ງຮ້ອງຫາ ນາງໝໍຊ່ວຍປົວແຜໃຫ້ ຫາກແຜຫົວໃຈນີ້ຫາຍ ຈະມີສິ່ງໃດມອບໃຫ້ນາງໝໍ. ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຂອງອົງຄະນະພັກແຂວງວຽງຈັນ ຄັ້ງທີ 5 ຢ່າງສຸດໃຈ. ສະບາຍດີທ່ານຜູ້ຟັງທີ່ຮັກແພງ ມິດຮັກແຟນລາຍການສຸຂະພາບດີມີຄວາມສຸກທຸກໆທ່ານທີ່ຄິດຮອດຄິດເຖິງ. ພໍເຖິງເວລາ 8 ໂມງ 30 ຫາ 9 ໂມງ 30 ຂອງທຸກໆວັນເສົາ ເວລາດີຍາມດີທີ່ມິດຮັກແຟນລາຍການກຳລັງຕື່ນຈາກຫຼັບຈາກນອນ ກຳລັງກັບຈາກການອອກກຳລັງກາຍຈັ່ງຊີ້ເນາະ ຂຶ້ນມາ ບໍ່ຮູ້ວ່າຊິໄປໃສ ກຳລັງແຕ່ງຢູ່ຄົວກິນ ຢູ່ກັບບ້ານກັບເຮືອນ ພະນັກງານ ຂ້າລາຊະການ ທະຫານ ຕຳຫຼວດຂອງພວກເຮົາ ທີ່ກຳລັງພັກຜ່ອນຢູ່ຕາມບ້ານຕາມເຮືອນ ມີການສະເຫຼີມສະຫຼອງວັນສົ່ງທ້າຍປີເກົ່າຕ້ອນຮັບປີໃໝ່ ແລະ ກໍມື້ວານນີ້ໄດ້ສະຫຼອງປີໃໝ່ນຳກັນເດ້. ແອນ້ອຍກໍແຮບໆ ມື້ນີ້ນະເນາະ. ມື້ນີ້ຂ້າພະເຈົ້າ ແອນ້ອຍ ວົງຄຳແໝງ ພ້ອມດ້ວຍນາຍຊ່າງຄວບຄຸມສຽງ ບ່າວສົມຈິດ ຄົນງາມ ເຮັດໜ້າທີ່ຮັບໃຊ້ໃຫ້ກັບມິດຮັກແຟນລາຍການໄດ້ຟັງກັນ. ເຖິງວ່າສຽງມັນຊິແຫບເດີ ກໍດ້ວຍຄວາມຄິດຮອດຄິດເຖິງມິດຮັກແຟນລາຍການເນາະ ບ່າວສົມຈິດເນາະ. ແອນ້ອຍກໍໄດ້ມານັ່ງເວົ້ານັ່ງວ່າກັບມິດຮັກແຟນລາຍການ 1 ຊົ່ວໂມງຕໍ່ຈາກນີ້ ທີ່ທາງສະຖານີວິທະຍຸກະຈາຍສຽງແຂວງວຽງຈັນ ລະບົບ FM 100 ເມກາເຮີດ. ຟັງໄດ້ເທົ່າທີ່ເອົານຳກັນກັນແລ້ວລະເນາະ ມື້ນີ້ເນາະ ບ່າວສົມຈິດ. ຕອນນີ້ນີ້ທາງບ່າວສົມຈິດຍົກສຽງໃຫ້ແລ້ວລະ ເນື່ອງຈາກວ່າສຽງມັນແຫບໄປເດີ. ມື້ນີ້ເປັນມື້ວັນທີ 2 ປີໃໝ່ເນາະ ບ່າວສົມຈິດເນາະ ເດືອນໃໝ່ ເປັນເດືອນມັງກອນ ຄ.ສ. 2016 ກັນລະນະ ເປັນມື້ແຮມ 8 ຄ່ຳເນາະ ແຮມ 8 ຄ່ຳ ເດືອນ 1 ພຸດທະສັກກະລາດ 2558 ກັນນະ. ຟັງສຽງສະບາຍໆແດ່. ບາງເທື່ອຟັງສຽງແອນ້ອຍຄືແຫບໆ ແຕ່ຟັງສຽງລອດພື້ນນີ້ມ່ວນອອນຊອນດີນະ. ເຖິງແນວໃດກໍຕາມ ຊົ່ວໂມງນີ້ ຊົ່ວໂມງໜຶ່ງ ຂ້າພະເຈົ້າຊິພະຍາຍາມປະຄັບປະຄອງສຽງຕົວເອງ ພະຍາຍາມເວົ້າ ພະຍາຍາມຄວບຄຸມເນາະ ກັບສຽງນີ້ ໃຫ້ຢູ່ກັບມິດຮັກແຟນລາຍການໃຫ້ໄດ້ໃນ 1 ຊົ່ວໂມງນີ້. ເອົາແຫຼະ ບໍ່ວ່າກັນເນາະ ເຖິງແນວໃດກໍຕາມ ສຽງເພງ ສຽງຂັບ ສຽງລຳ ມິດຮັກແຟນລາຍການແນະນຳກັນເຂົ້າມາໄດ້ເນາະ. ສຽງໂທລະສັບຈັ່ງຊີ້ ເວລາໂທກັນເຂົ້າມາ ຄັນແອນ້ອຍບໍ່ໄດ້ຮັບ ຢ່າຟ້າວນ້ອຍໃຈກັນເນາະ. ປີໃໝ່ອອກມາແລ້ວ ຄິດໃຫຍ່ໃຈໃຫຍ່ເອົາໄວ້. ເພິ່ນບອກວ່າສິ່ງໃດທີ່ມັນບໍ່ດີກໍຕົກໄປນຳປີເກົ່າ ໄຫຼໄປນຳ ຂຶ້ນມານຳປີໃໝ່ ເມື່ອລະສິ່ງດັບສິ່ງດີ ເພິ່ນກໍບອກວ່າຈັ່ງຊັ້ນນະ. ກໍຂໍໃຫ້ມິດຮັກແຟນລາຍການ ພໍ່ແມ່ປະຊາຊົນບັນດາເຜົ່າຂອງພວກເຮົາ ຈົ່ງມີສຸຂະພາບເຂັ້ມແຂງ ປະສົບຜົນສຳເລັດໃນໜ້າທີ່ວຽກງານທຸກໆສິ່ງທຸກຢ່າງ. ພິເສດທາງການນຳພັກລັດຂອງພວກເຮົາ ກໍຂໍໃຫ້ມີອາຍຸ ວັນນະ ສຸຂະ ພະລະ ເປັນຮົ່ມໂພຮົ່ມໄຊໃນການນຳພາບ້ານເມືອງຂອງພວກເຮົາໃຫ້ມີຄວາມກ້າວໜ້າຂຶ້ນໄປເລື້ອຍໆ. ເອົາປະເທດຂອງພວກເຮົາເຂົ້າສູ່ AAC ເຂົ້າໄປແລ້ວເນາະ ສປປ ລາວ ຂອງພວກເຮົາເຂົ້າສູ່ AAC ຕັ້ງແຕ່ພຸ້ນລະ. ເພິ່ນບອກວ່າວັນທີ 31 ເດືອນ 12 2015 ເປັນຕົ້ນມາ ມື້ນີ້ເປັນມື້ທີສອງທີສາມກັນ ທີ່ພວກເຮົາກ້າວເຂົ້າສູ່ AAC ເນາະ. ນັ້ນກໍຄື AAC ນີ້ແມ່ນຫຍັງ? ຄັນເວົ້າຕາມພາສາລາວຂອງພວກເຮົາ ກໍແມ່ນການພັດທະນາແບບຍືນຍົງ ຫຼືວ່າການພັດທະນາແບບໝັ້ນຄົງນັ້ນເອງ. ພວກເຮົາຈະເຮັດແນວໃດ? ຢາກເຮັດໂຕນີ້ໄດ້ ພວກເຮົາຕ້ອງພ້ອມກັນຫຼຸດພົ້ນຈາກຄວາມທຸກຍາກ. ປະເທດຊາດຂອງພວກເຮົາຕ້ອງຫຼຸດພົ້ນຈາກການເປັນປະເທດດ້ອຍພັດທະນາ ແລະ ປະຊາຊົນບັນດາເຜົ່າຂອງເຮົາກໍຫຼຸດພົ້ນຈາກຄວາມທຸກຍາກ. ອັນສຳຄັນນັ້ນກໍຄືການຫຼຸດພົ້ນຈາກການເຈັບເປັນດ້ວຍພະຍາດທີ່ພວກເຮົາສາມາດປ້ອງກັນໄດ້ ເປັນຕົ້ນແມ່ນພະຍາດໄຂ້ຫວັດ, ພະຍາດຖອກທ້ອງ ຈັ່ງຊີ້ເນາະ ພວກເຮົາກໍສາມາດປ້ອງກັນໄດ້ ແລະ ກໍພິເສດແມ່ນພະຍາດໄຂ້ຍຸງລາຍ ທີ່ພວກເຮົາກໍສາມາດປ້ອງກັນໄດ້ ໂດຍບໍ່ໃຫ້ຍຸງກັດເຮົາ. ພຽງເທົ່ານີ້ພວກເຮົາກໍຈະບໍ່ເປັນໄຂ້ຍຸງລາຍ ຫຼືວ່າບໍ່ເປັນໄຂ້ເລືອດອອກເລີຍໃນຕະຫຼອດຊີວິດຂອງພວກເຮົາເນາະ. ອັນນີ້ກໍຝາກໄວ້ກັບມິດຮັກແຟນລາຍການເຮົາ. ຫຼາຍໆຄົນກໍບອກວ່າມື້ວານນີ້ເນາະ ມື້ວານນີ້ໄດ້ສະຫຼອງປີໃໝ່ກັນແຫຼະເນາະ ບ່າວສົມຈິດ. ຫຼາຍຄົນກໍຕັ້ງຕູບຕັ້ງເຕົາ ສະເຫຼີມສະຫຼອງ ມີພີ່ມີນ້ອງມາຢາມ, ບາງຄົນກໍໄປເຮັດວຽກຢູ່ຕ່າງແຂວງຕ່າງບ່ອນຕ່າງທີ່ ກັບມາເຮືອນມາຊານຈັ່ງຊີ້ເນາະ, ກໍໄດ້ມາຄົບໜ້າຄົບຕາ ໄດ້ມາເວົ້າມາວ່າ ໄດ້ມາໂອ້ມາລົມກັນໃນແບບຄອບຄົວ. ແອນ້ອຍກໍໄດ້ ຈັດ ແມ່ນຫຍັງ ເພິ່ນຮ້ອງວ່າແມ່ນຫຍັງນີ້ ບ່າວສົມຈິດ ບໍ່ແມ່ນປາຕີ້ ເພິ່ນບອກວ່າເປັນງານລ້ຽງເນາະ ຮັບພີ່ຮັບນ້ອງທີ່ໄດ້ມາຢ້ຽມມາຢາມກັນຈັ່ງຊີ້ເນາະ. ປີໃໝ່ຟ້າໃໝ່ເພິ່ນກໍສົ່ງຂ່າວກັນມາ ພວກເຮົາກໍບໍ່ວ່າກັນນະ. ເອົາລະ ເປີດຜົນງານເພງຈັກໜຶ່ງຜົນງານເພງໃນຕອນນີ້ ເອົາໃຈແມ່ນຮັກແຟນລາຍການກ່ອນ ຈັ່ງຄ່ອຍໄປເວົ້າໄປວ່າກັນເນາະ. ສຳລັບມື້ນີ້ ດຽວອ້າຍນ້ອຍກໍຊິມາເວົ້າເຖິງຜົນສຳເລັດຂອງຂະບວນການສັກຢາກັນພະຍາດ ທີ່ແຂວງວຽງຈັນຂອງພວກເຮົາ ທີ່ສາມາດຈັດຕັ້ງ ແລະ ກະເຄື່ອນໄຫວໄດ້ເປັນລະດັບໃດ ພວກເຮົາກໍມາເວົ້າມາວ່າກັນ. ນອກຈາກນັ້ນ ພວກເຮົາກໍມາເວົ້າເຖິງການສະເຫຼີມສະຫຼອງ ຫຼືວ່າການເຄື່ອນໄຫວວຽກງານສາທາລະນະສຸກຂອງພວກເຮົາ ໃນການສະເຫຼີມສະຫຼອງຜົນສຳເລັດທ້າຍປີ 2015 ຫວ່າງກີ້ນີ້ເນາະ. ຜົນງານເພງທີ່ມິດຮັກແຟນລາຍການຂໍກັນເຂົ້າມາຝາກໄວ້ເນາະ ເສຍແຟນທີ່ແດນສະຫວັນວ່າຊັ້ນ ບ່າວສົມຈິດເນາະ. ຜົນງານເພງນີ້ນີ້ມອບໃຫ້ທັງນ້ອງມິນເມືອງເຟືອງແດ່ ແລະ ທັງສາວນ້ອຍຫີນເຫີບ ແລະກະສາວນ້ຳຝົນທັງຫີນເຫີບ ແລະກະສາວຂາບ້ານນ້ອຍ ເພິ່ນບອກວ່າຈັ່ງຊັ້ນເນາະ. ຈັກໜຶ່ງຜົນງານເພງໃນຕອນນີ້ ເສຍແຟນທີ່ແດນສະຫວັນ. ຈົບຜົນງານເພງນີ້ ພວກເຮົາກັບເຂົ້າມາພົບກັນໃນຊ່ວງທີໜຶ່ງຂອງລາຍການຂອງພວກເຮົາ. ແດນສະຫວັນ ດິນແດນຂອງຄົນລ່ຳລວຍ ຄາວນີ້ເລີຍຊວຍ ເມື່ອເສຍແຟນໃນແດນແຫ່ງນີ້ ນັ່ງຣີສອດ ແດນສະຫວັນຂອງຄົນຮັ່ງມີ ແຟນເຮົາຮັກມາຫຼາຍປີ ພົບໜຸ່ມເສດຖີ ນ້ອງກໍປ່ຽນໃຈ ກ່ອນເຈົ້າໄປເຮັດການຢູ່ແດນສະຫວັນ ນ້ອງໃຫ້ຄຳໝັ້ນ ສັນຍາວ່າຊິບໍ່ຮັກໃຜ ແຕ່ແລ້ວວັນນີ້ ຄົນດີກໍມີຫຼາຍໃຈ ລືມສັນຍາທີ່ເຄີຍໃຫ້ໄວ້ ຍາມພໍ້ຄົນໃໝ່ ປ່ຽນໃຈລືມລາ ນ້ອງໂທມາບອກ ມາລາວ່າຊິເອົາຜົວ ຂໍປານວ່າຟ້າຜ່າຫົວ ຫູຕາມືດມົວ ເມື່ອຍິນຄຳລາ ໂທມາບອກອ້າຍ ຢາກໃຫ້ໄປຮ່ວມງານວິວາ ອ້າຍຢາກໄປຢູ່ເດີນ້ອງຫຼ້າ ແຕ່ຢ້ານນ້ຳຕາໄຫຼຜ່າງານດອງ ແດນສະຫວັນ ເຈົ້າເອີຍ ຈົ່ງອວຍພອນໃສ່ ໃຫ້ເຂົ້າກັບຄົນຮັກໃໝ່ ຂໍຢ່າໄດ້ພົບຄວາມເສົ້າໝອງ ຄົນຈົນບຸນນ້ອຍ ຈຳຕ້ອງຖອຍຫ່າງແມ່ເນື້ອທອງ ຊາດນີ້ອ້າຍບໍ່ໄດ້ນ້ອງ ອ້າຍກໍຊິຄອງຊາດໜ້າຖ້າມີ. ນ້ອງໂທມາບອກ ມາລາວ່າຊິເອົາຜົວ ຂໍປານວ່າຟ້າຜ່າຫົວ ຫູຕາມືດມົວ ເມື່ອຍິນຄຳລາ ໂທມາບອກອ້າຍ ຢາກໃຫ້ໄປຮ່ວມງານວິວາ ອ້າຍຢາກໄປຢູ່ເດີນ້ອງຫຼ້າ ແຕ່ຢ້ານນ້ຳຕາໄຫຼຜ່າງານດອງ ແດນສະຫວັນ ເຈົ້າເອີຍ ຈົ່ງອວຍພອນໃສ່ ໃຫ້ເຂົ້າກັບຄົນຮັກໃໝ່ ຂໍຢ່າໄດ້ພົບຄວາມເສົ້າໝອງ ຄົນຈົນບຸນນ້ອຍ ຈຳຕ້ອງຖອຍຫ່າງແມ່ເນື້ອທອງ ຊາດນີ້ອ້າຍບໍ່ໄດ້ນ້ອງ ອ້າຍກໍຊິຄອງຊາດໜ້າຖ້າມີ. ຂະບວນການສັກຢາກັນພະຍາດ ຫຼືວ່າທີ່ພວກເຮົາຈັດວັນສັກຢາກັນພະຍາດຂຶ້ນເປັນຮອບພິເສດ ໂດຍສະເພາະແມ່ນການຢອດໂປລິໂອ ພວກເຮົາປະສົບຜົນສຳເລັດໜ້ອຍຫຼາຍຄືແນວໃດ? ມິດຮັກແຟນລາຍການ ພໍ່ແມ່ປະຊາຊົນບັນດາເຜົ່າຂອງພວກເຮົາ ແລະ ແກ່ອຳນາດການປົກຄອງທຸກພາກສ່ວນ. ຜົນສຳເລັດຂອງວຽກງານສັກຢາກັນພະຍາດຂອງພວກເຮົາ ທີ່ທາງພະແນກສາທາລະນະສຸກແຂວງວຽງຈັນຂອງພວກເຮົາໄດ້ສົມທົບກັບອຳນາດການປົກຄອງແຂວງ, ອຳນາດການປົກຄອງເມືອງ, ຫົວໜ້າຫ້ອງການສາທາລະນະສຸກເມືອງ ແລະ ກັບບັນດາພໍ່ແມ່ປະຊາຊົນບັນດາເຜົ່າ ຄູອາຈານ ແຕ່ລະພາກສ່ວນ ໄດ້ໃຫ້ຄວາມຮ່ວມມືໃນການຈັດຕັ້ງຂະບວນການສັກຢາກັນພະຍາດ. ຄືພວກເຮົາຮູ້ນຳກັນວ່າໃນລອບທີໜຶ່ງທີ່ພວກເຮົາໄດ້ຈັດຂຶ້ນນັ້ນກໍຄື ຕັ້ງແຕ່ວັນທີ 21 ຫາວັນທີ 31 ທັນວາ 2015 ຊຶ່ງຜ່ານໄປຫວ່າງກີ້ນີ້ ສອງສາມມື້ຜ່ານມາ ກ່ອນພວກເຮົາຊິມາສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຫຼືວ່າມານັບຖອຍຫຼັງນຳກັນໃນມື້ວັນທີ 31 ນັ້ນ ວຽກງານຂະບວນການສັກຢາກັນພະຍາດຂອງພວກເຮົາ ກໍນັບວ່າພວກເຮົາປະສົບຜົນສຳເລັດຢ່າງຍິ່ງໃຫຍ່ ແລະ ກໍປະສົບຜົນສຳເລັດຕາມລະດັບຄາດໝາຍທີ່ຕັ້ງໄວ້ ຫຼາຍກວ່າ 98% ຂຶ້ນໄປ, ຫຼາຍກວ່າ 98% ຂຶ້ນໄປ. ອັນນີ້ແມ່ນຜົນສຳເລັດທີ່ທາງໜ່ວຍແພດເຄື່ອນທີ່, ອຳນາດການປົກຄອງ, ຄູອາຈານ ຕະຫຼອດຮອດກຸ່ມເປົ້າໝາຍຂອງພວກເຮົາ ໃຫ້ການຮ່ວມໄມ້ຮ່ວມມື ແລະ ກະໃຫ້ການປະກອບສ່ວນເຮັດໃຫ້ວຽກງານຂອງພວກເຮົາໃນຄັ້ງນີ້ ສາມາດເຄື່ອນໄຫວໄດ້ໄປຕາມໄລຍະເວລາ. ພ້ອມດຽວກັນນີ້ ທາງພັກ ແລະ ລັດຖະບານຂອງພວກເຮົາກໍໄດ້ເອົາໃຈໃສ່ໃນການສຸມເງິນຄຳຕ່າງໆ ຫຼືວ່າສຸມທຶນສຸມຮອນເຂົ້າໃສ່ໃນວຽກງານນີ້ ເພື່ອເຮັດໃຫ້ກຸ່ມເປົ້າໝາຍຂອງພວກເຮົານັ້ນໄດ້ຮັບການສັກຢາກັນພະຍາດຢ່າງຄົບຖ້ວນ ແລະ ກໍໄດ້ຮັບການຢອດໂປລິໂອ ຊຶ່ງເດັກກຸ່ມເປົ້າໝາຍຂອງພວກເຮົາ ຫຼືວ່າທີ່ເຂົ້າມາສັກຢາກັນພະຍາດຂອງພວກເຮົາໃນຄັ້ງນີ້ ກໍແມ່ນຕັ້ງແຕ່ 0 ມື້ຫາລຸ່ມ 15 ປີເນາະ, ຕັ້ງແຕ່ 0 ມື້ຫາລຸ່ມ 15 ປີນັ້ນຕ້ອງໄດ້ຢອດໂປລິໂອ ແລະ ກໍມີການເຄື່ອນໄຫວວຽກງານສັກຢາກັນພະຍາດຕັ້ງແຕ່ 0 ມື້ຫາ 5 ປີນັ້ນ ພວກເຮົາຍັງມີການບໍລິການເຄື່ອນໄຫວໃນການສັກຢາກັນພະຍາດເປັນຮອບປົກກະຕິ ເປັນຮອບປົກກະຕິນຳກັນຕື່ມ. ເພາະສະນັ້ນແຫຼະ ການຈັດຕັ້ງປະຕິບັດວຽກງານການສັກຢາກັນພະຍາດໃນຄັ້ງນີ້ ຊຶ່ງພວກເຮົາໄດ້ເລີ່ມປະຕິບັດຕັ້ງແຕ່ວັນທີ 21 ຫາວັນທີ 31 ທັນວາ 2015 ນັ້ນ ພວກເຮົາປະສົບຜົນສຳເລັດຫຼາຍກວ່າ 98%. ອັນນີ້ກໍແມ່ນຜົນສຳເລັດຂອງໝົດທຸກໆພາກສ່ວນທີ່ໄດ້ສຸມທຸກເຫື່ອແຮງ, ສຸມທຸກສະຕິປັນຍາ ເຮັດໃຫ້ວຽກງານດັ່ງກ່າວພວກເຮົາສາມາດເຄື່ອນໄຫວໄດ້. ແລະ ພວກເຮົາຈະໄປເຄື່ອນໄຫວໃນລອບທີສອງນັ້ນອີກ ຄືກໍແມ່ນວັນທີ 21 ຫາວັນທີ 31 ມັງກອນເນາະ, ມັງກອນກໍຄືເດືອນນີ້ເນາະ, ຄືເດືອນນີ້ນີ້ລະ ຕັ້ງແຕ່ວັນທີ 21 ຫາວັນທີ 31 ມັງກອນຂອງພວກເຮົາ ຄ.ສ. 2016 ນີ້ເນາະ, 2016 ອີກລອບໜຶ່ງ. ແລະ ພວກເຮົາຈະໄປເຄື່ອນໄຫວໃນລອບທີສາມ ນັ້ນກໍຄືວັນທີ 21 ຫາວັນທີ 29 ກຸມພາ 2016 ເປັນສາມລອບ. ຖ້າຫາກວ່າກຸ່ມເປົ້າໝາຍຂອງພວກເຮົາທີ່ເຂົ້າເຖິງການຢອດໂປລິໂອໃນຄັ້ງນີ້ ຈະຕ້ອງໄດ້ຢອດຮ່ວມກັນສາມຄັ້ງຕິດຕໍ່ກັນ ຈຶ່ງຈະພຽງພໍສຳລັບການສ້າງພູມຄຸ້ມກັນ ຫຼືວ່າການໄດ້ຮັບໂປລິໂອທັງສາມຄັ້ງນີ້ແລ້ວ ຈຶ່ງຈະສາມາດປ້ອງກັນໄດ້ໃນການເຈັບເປັນດ້ວຍພະຍາດໂປລິໂອນີ້ຕະຫຼອດຊີວິດນັ້ນໄດ້. ເພາະສະນັ້ນຈຶ່ງຮຽກຮ້ອງໃຫ້ທັງກຸ່ມເປົ້າໝາຍ, ທີມງານ, ອຳນາດການປົກຄອງທຸກພາກສ່ວນທີ່ກ່ຽວຂ້ອງຂອງພວກເຮົານີ້ ຈົ່ງໄດ້ສືບຕໍ່ໃນລອບທີສອງຂອງພວກເຮົາ, ຊຶ່ງວ່າພວກເຮົາຈະເລີ່ມປະຕິບັດຕັ້ງແຕ່ວັນທີ 21 ຫາວັນທີ 31 ມັງກອນເນາະ, ມັງກອນ 2016 ນີ້ ກໍຄືເດືອນນີ້ລະ, ກໍຄືເດືອນນີ້ ເພື່ອໃຫ້ທັງກຸ່ມເປົ້າໝາຍຂອງພວກເຮົານີ້ໄດ້ຮັບວັກຊີນຕ່າງໆເຂົ້າໄປໃນຮ່າງກາຍ, ໂດຍສະເພາະແມ່ນເດັກນ້ອຍທີ່ມີອາຍຸ 0 ຫາ 15 ປີ. ຜູ້ນ້ອຍໃນວັນນີ້ກໍຄືຜູ້ໃຫຍ່ໃນວັນໜ້າ, ນັກສຶກສາໃນວັນນີ້ແມ່ນຜູ້ສືບທອດພາລະກິດປະເທດຊາດຂອງພວກເຮົາໃນມື້ຕໍ່ໄປ, ເພິ່ນກໍບອກວ່າຈັ່ງຊັ້ນ. ຄັນຊັ້ນຈະເຮັດແນວໃດໃຫ້ລູກໃຫ້ຫຼານຂອງພວກເຮົານີ້ໄດ້ຮັບໂປລິໂອຢ່າງຕິດຕໍ່ກັນສາມຄັ້ງ ແລະ ສະໝ່ຳສະເໝີກັນຄືແນວນີ້? ພວກເຮົາຈົ່ງຊ່ວຍກັນຄົນລະໄມ້ລະມື ຫຼືວ່າປະກອບສ່ວນກັນຄົນລະເລັກລະນ້ອຍ ເພື່ອເຮັດໃຫ້ວຽກງານສາທາລະນະສຸກຂອງພວກເຮົາເປັນຂອງໝົດທຸກຄົນ, ເພື່ອເຮັດໃຫ້ວຽກງານສາທາລະນະສຸກຂອງພວກເຮົານີ້ເປັນຂອງປວງຊົນໃຫ້ໄດ້. ຖືໄດ້ວ່າການເຄື່ອນໄຫວສັກຢາກັນພະຍາດທັງສອງພາກສ່ວນ ກໍຄືທາງສຶກສາສາທາ ຈັ່ງຊີ້ເນາະ, ສຶກສາສາທາຂອງພວກເຮົານີ້ໄດ້ປະສານກົມກຽວກັນ ເຮັດໃຫ້ນັກຮຽນນັກສຶກສາທີ່ຢູ່ໃນສະຖາບັນ ຢູ່ໃນໂຮງຮຽນຕ່າງໆນີ້ ເຂົ້າເຖິງການບໍລິການສັກຢາກັນພະຍາດໃນຄັ້ງນີ້. ມີພຽງໜ້ອຍໜຶ່ງ ມີພຽງໜ້ອຍໜຶ່ງທີ່ອາດຈະມີການເຈັບເປັນ ຫຼືຈຳນວນນັກຮຽນອາດຊິມີການຫຼຸດລື່ນຈັ່ງຊີ້ເນາະ, ຫຼຸດລື່ນຕາມກຸ່ມເປົ້າໝາຍຂອງພວກເຮົາ. ແຕ່ຖ້າພວກເຮົານັບຕົວຈິງແລ້ວ ແມ່ນພວກເຮົາສາມາດໄດ້ 100% ບໍ່ພຽງແຕ່ 98 ເນາະ, ແຕ່ຖ້າພວກເຮົານັບຕົວຈິງຂອງນັກຮຽນທີ່ມີຢູ່ແລ້ວ ແມ່ນພວກເຮົາສາມາດບັນລຸໄດ້ 100% ເລີຍແຫຼະ, ໄດ້ 100% ເລີຍເນາະ. ອັນນີ້ກໍເປັນຜົນສຳເລັດທີ່ພວກເຮົາໄດ້ຕັ້ງໄວ້ ຈາກຢ່າງໜ້ອຍສຸດແມ່ນ 95 ແຕ່ພວກເຮົາກໍສາມາດສຳເລັດກາຍນີ້. ນີ້ກໍແມ່ນຜົນສຳເລັດຂອງພວກເຮົາໝົດທຸກຄົນໃນການຍາດແຍ່ງ ແລະ ພາຍຫຼັງສຳເລັດທັງສາມຮອບເນາະ, ພາຍຫຼັງສຳເລັດໄດ້ສາມຮອບແລ້ວ ກໍຊິໄດ້ມີການລາຍງານໃຫ້ທາງອຳນາດການປົກຄອງແຂວງ ເພື່ອປະຕິບັດການຍ້ອງຍໍຊົມເຊີຍ ຫຼືວ່າຍ້ອງຍໍສຳລັບຜູ້ທີ່ມີຜົນງານຕໍ່ການຈັດຕັ້ງຂະບວນການດັ່ງກ່າວຂອງພວກເຮົານີ້ ໃຫ້ມີຄວາມ ໃນໜັງເພິ່ນບອກວ່າໃຫ້ມັນມີໝາກຜົນ ໃຫ້ມີການບັນທຶກການປະກອບສ່ວນຂອງທຸກໆພາກສ່ວນໄວ້ໃນປຶ້ມປະຫວັດສາດຂອງແຂວງວຽງຈັນຂອງພວກເຮົານັ້ນເອງ. ອັນນັ້ນກໍເປັນການເຄື່ອນໄຫວ ການສັກຢາກັນພະຍາດ ຫຼືວ່າຄວາມຜົນສຳເລັດຂອງວຽກງານສັກຢາກັນພະຍາດທີ່ພວກເຮົາໄດ້ຈັດຕັ້ງປະຕິບັດມາຕັ້ງແຕ່ວັນທີ 21 ຫາວັນທີ 31 ທັນວາ 2015 ທີ່ຜ່ານມານັ້ນ ກໍຖືວ່າພວກເຮົາຍາດໄດ້ໄຊຊະນະອັນຍິ່ງໃຫຍ່ ກໍຖືວ່າຊາດໄດ້ໄຊຊະນະອັນໃຫຍ່ຫຼວງ ຍ້ອນການປະກອບສ່ວນຂອງພໍ່ແມ່ປະຊາຊົນບ້ານເຮົາຂອງພວກເຮົານັ້ນເອງ. ຮູ້ສຶກວ່າແອນ້ອຍແຫບໆ ເບິ່ງເນຍ ບ່າວສົມຈິດ ເອົາໃຈມິດຮັກແຟນລາຍການ ເປີດຈັກສອງຜົນງານເພງໃນຕອນນີ້ເນາະ ເອົາໃຈມິດຮັກແຟນລາຍການແດ່. ເພິ່ນບອກວ່າ ຈາກທາງສາວນ້ອຍທາງຫີນເຫີບ ເພິ່ນບອກວ່າຂໍດອກຄາຍສະອຶ່ນແດ່ເດີວ່າຊັ້ນເນາະ. ເອົາດອກຄາຍສະອຶ່ນເປັນກຳລັງແຮງໃຈໃຫ້ ເນື່ອງຈາກວ່າເຂົ້າມາປີໃໝ່ ມາຫາກໍມື້ທີສອງນີ້ແດ່ ເອົາໃຈມິດຮັກແຟນລາຍການກັນໜ້ອຍໜຶ່ງເນາະ ບ່າວສົມຈິດ. ກະຊິມີຜົນງານເພງທີສອງ ສຳລັບຜົນງານເພງທີສອງ ກະຊິແມ່ນທາງນ້ອງສາວມິນເພິ່ນຂໍເຂົ້າມານີ້ເນາະ ເພິ່ນຂໍ ແມ່ນຫຍັງເນາະນີ້ເນາະ ບອກວ່າແມ່ນຫຍັງນີ້ນະ ເພງນີ້ບໍ່ຮູ້ວ່າຊິມີຫຼືບໍ່ເນາະ ບ່າວສົມຈິດ ຊອກໆເບິ່ງເນາະ ຫຼົງຫ້ອງນ້ອງເມຍນີ້ຍັງມີຢູ່ບໍ່ເນາະ ເພິ່ນວ່າຊັ້ນເນາະ. ສອງຜົນງານເພງໃນຕອນນີ້ ດອກຄາຍສະອຶ່ນ ແລະກະຫຼົງຫ້ອງນ້ອງເມຍ ມອບເປັນຄວາມສຸກໃຫ້ກັບພີ່ນ້ອງແຟນລາຍການທີ່ກຳລັງຟັງລາຍການຢູ່ໃນປັດຈຸບັນນີ້ ໝົດທຸກສຽງທຸກສາຍກັນ. ບັດນີ້ເຈົ້າໄປແດນໄກສູ່ເມືອງເຮືອງກຸງ ໄປຢູ່ເມືອງກຸງ ເຮືອງຮຸ່ງດ້ວຍໄຟແສງສີ ເຈົ້າຄົງຫຼົງໄຫຼ ລືມແສງໄຟກະບອງຮິບຈີ່ ລືມແລ້ວແຈ່ວແມງຈຸດຈີ່ ຈຶ່ງປ່ອຍນ້ອງນີ້ເປັນບ້າຫຼົງຄອຍ ນ້ຳຕາໄຫຼຍ້ອຍ ຫຼົງຄອຍທີ່ຫົວນາເກົ່າ ໃຕ້ຕົ້ນໝາກຄາຍແປ້ນເປົ່າ ບໍ່ມີເຈົ້າສຸດເສົ້າເຫງົາຫງອຍ ຍິນສຽງລົມແບກ ພັດໃບແຕກກ້ອງມາແຕ່ດອຍ ໄດ້ຟັງແລ້ວໃຈອິດອ້ອຍ ລ່ອງລອຍຫາອ້າຍບໍ່ຄາຍ ໄປຊອກເຮັດການຕັ້ງນານເປັນຫຍັງບໍ່ຕ່າວ ບໍ່ຮູ້ຮອດຂ່າວ ຈັກເຈົ້າຊິຢູ່ຈັ່ງໃດ ຖ້າໄປໄດ້ດີ ນ້ອງມີສຸດທີ່ຊື່ນໃຈ ຫາກແມ່ນເປັນຜູ້ມອງໄມ້ ອ້າຍຈົ່ງກັບໄປບ້ານນາຍັງຄອຍ. ໂສກເສົ້າເຫງົາຫງອຍ ຍິນສຽງລົມແວກ ພັດໃບແປກກ້ອງມາແຕ່ດອຍ ໄດ້ຟັງແລ້ວໃຈອິ້ນອ້ອຍ ລ່ອງລອຍຫາອ້າຍບໍ່ຄາຍ ໄປຊອກເຮັດການຕັ້ງນານເປັນຫຍັງບໍ່ຕ່າວ ບໍ່ຮູ້ຮອດຂ່າວ ຈັກເຈົ້າຊິຢູ່ຈັ່ງໃດ ຖ້າໄປໄດ້ດີ ນ້ອງມີສຸດທີ່ຊື່ນໃຈ ຫາກແມ່ນເປັນຜູ້ມອງໄມ້ ອ້າຍຈົ່ງກັບໄປບ້ານນາຍັງຄອຍ. ບໍ່ໄດ້ຕັ້ງໃຈ ແລ້ວກໍບໍ່ໄດ້ເຈຕະນາ ບໍ່ໄດ້ມັກບັນຫາ ກໍຍ້ອນສຸລາພາເປັນແນວນີ້ ດື່ມເຫຼົ້າເມົາໄມ້ ຕາລາຍແລ້ວຫຼົງອີ່ຫຼີ ຂໍໂທດຈາກໃຈສາມີ ທີ່ອ້າຍຫຼົງຫ້ອງນ້ອງເມຍ ຢ່າອາລົມເສຍເດີເມຍ ບໍ່ແມ່ນຜົວດື້ ບໍ່ໄດ້ເປັນດັ່ງເຂົາລື ຫຼົງຫ້ອງຊື່ໆ ຍ້ອນເມົາເຫຼົ້າເບຍ ໃຫ້ຄິດເບິ່ງແດ່ ເມົາແອແລແທ້ໃດໝໍມີ ບໍ່ໄດ້ເຮັດເລື່ອງເສື່ອມເສຍ ຂໍນ້ອງເມຍເປັນພະຍານໃຫ້ ນ້ອງສາວຂອງເມຍ ກໍຄືນ້ອງສາວຂອງຜົວ ບໍ່ໄດ້ຄິດແຕກແຍກຄອບຄົວ ທູນຫົວຂໍຈົ່ງເຊື່ອໃຈ ທຳຜິດຄັ້ງນີ້ ບໍ່ໃຫ້ມີອີກຄັ້ງຕໍ່ໄປ ເຫັນນ້ອງເມຍຊິຫຼີກໄກໆ ໃຫ້ອະໄພເຖີດນາ ນາເມຍ ຜົວນີ້ບໍ່ເຄີຍ ບໍ່ເຄີຍຄິດເລື່ອງຊົ່ວໆ ບາງຄົນຄິດໄປມົວໆ ວ່ານ້ອງງົວບໍ່ທໍ່ນ້ອງເມຍ ເປັນພຽງຄຳເວົ້າຂອງເຂົາໃຫ້ເຮົາເສື່ອມເສຍ ຜົວນີ້ຈຶ່ງມາຂໍເຄຍ ຫຼົງຫ້ອງນ້ອງເມຍບໍ່ໄດ້ຕັ້ງໃຈ. ນ້ອງສາວຂອງເມຍ ກໍຄືນ້ອງສາວຂອງຜົວ ບໍ່ໄດ້ຄິດແຕກແຍກຄອບຄົວ ທູນຫົວຂໍຈົ່ງເຊື່ອໃຈ ທຳຜິດຄັ້ງນີ້ ບໍ່ໃຫ້ມີອີກຄັ້ງຕໍ່ໄປ ເຫັນນ້ອງເມຍຊິຫຼີກໄກໆ ໃຫ້ອະໄພເຖີດນາ ນາເມຍ ຜົວນີ້ບໍ່ເຄີຍ ບໍ່ເຄີຍຄິດເລື່ອງຊົ່ວໆ ບາງຄົນຄິດໄປມົວໆ ວ່ານ້ອງງົວບໍ່ທໍ່ນ້ອງເມຍ ເປັນພຽງຄຳເວົ້າຂອງເຂົາໃຫ້ເຮົາເສື່ອມເສຍ ຜົວນີ້ຈຶ່ງມາຂໍເຄຍ ຫຼົງຫ້ອງນ້ອງເມຍບໍ່ໄດ້ຕັ້ງໃຈ. ມອບເປັນຄວາມສຸກໃຫ້ກັບພີ່ນ້ອງແຟນລາຍການກັນແດ່ເນາະ ບໍ່ວ່າຊິເປັນດອກຄາຍສະອຶ້ນ ນອກຈາກນັ້ນກໍຊິເປັນທາງ ເພິ່ນຮ້ອງວ່າຈັ່ງໃດເກາະ ຫຼົງຫ້ອງນ້ອງເມຍ ເພິ່ນບອກວ່າຈັ່ງຊັ້ນເນາະ ຫຼາຍໆຜົນງານເພງທີ່ພີ່ນ້ອງແຟນລາຍການໄດ້ນຳກັນເຂົ້າມາ ຂໍໂທດກັບສາຍທີ່ບໍ່ທັນໄດ້ຮັບກັນແລ້ວກັນເນາະ ສາວສົມຈິດເນາະ ຂໍໂທດກັບສາຍທີ່ບໍ່ທັນໄດ້ຮັບ ນອກຈາກນັ້ນກໍຊິມີຫຼາຍສິ່ງຫຼາຍຢ່າງທີ່ຜິດພາດໄປມື້ນີ້ສຳລັບແອນ້ອຍແດ່ເນາະ ໂດຍສະເພາະແມ່ນລູກຄໍວ່າຊັ້ນ ສຽງວ່າຊັ້ນ ທາງບ່າວສົມຈິດກໍບອກວ່າ ມື້ນີ້ສາມາດແຫບພິລຶກແທ້ແອນ້ອຍ ເພິ່ນວ່າຊັ້ນ ມິດຮັກແຟນລາຍການຖາມຂຶ້ນມາ ກໍແມ່ນແອນ້ອຍວ່ານີ້ລະ ຈັດລາຍການນີ້ນະ ເພິ່ນບອກວ່າຈັ່ງຊັ້ນເດ້ ໂອ້ຍ ແມ່ນຫັ້ນແລ້ວ ຕອນນີ້ຮູ້ສຶກວ່າຄໍມັນແຫບໆໄປແດ່ ຕ້ອງຂໍໂທດຂໍອະໄພກັບມິດຮັກແຟນລາຍການນະຕອນນີ້ນະ ຕອນນີ້ທາງສາວນ້ອຍມາຮອດແລ້ວແຫຼະ ໃຫ້ສາວນ້ອຍເວົ້າຕໍ່ເນາະ ດຽວແອນ້ອຍຄໍແຫບແດ່ ສຽງບໍ່ຄ່ອຍດີປານໃດມື້ນີ້ ດຽວໃຫ້ທາງສາວນ້ອຍເປັນຄົນເວົ້າວ່າກັບມິດຮັກແຟນລາຍການ ບໍ່ວ່າເພິ່ນຊິມີອີ່ຫຍັງມາແນະນຳກັບລາຍການຂອງພວກເຮົາ ແລະກະຜົນງານເພງທີ່ມິດຮັກແຟນລາຍການຂໍກັນເຂົ້າມາ ດຽວພວກເຮົາກໍຈະເປີດໃຫ້ເນາະ ຖ້າຊ່ອຍໆໄດ້ຕອນໜຶ່ງ ດຽວແອນ້ອຍກໍຊິຊ່ອຍໃນການຈັດກັນໄປນັ້ນເອງ ໃນຕອນນີ້ພວກເຮົາຈະໄດ້ມາເວົ້າເຖິງການເຄື່ອນໄຫວວຽກງານສາທາລະນະສຸກທີ່ຜ່ານມາຫວ່າງກີ້ນີ້ ດຽວສາວນ້ອຍມານັ່ງຮຽງນັ່ງຂ້າງນີ້ແລ້ວ ຕອນທ້າຍຈຶ່ງຄ່ອຍບອກເພິ່ນວ່າໄປໃສມາ ຄືມາຊ້າແທ້. ສາວນ້ອຍຕິດພາລະກິດໜ້ອຍໜຶ່ງ ຈັ່ງໃດມີລາຍການ ເມົານອນລືມຕື່ນ ເມົາຄ້າງ ເພິ່ນບອກວ່າຊັ້ນ ເຈົ້າ ເມົາຄ້າງໜ້ອຍດຽວໜຶ່ງເນາະ ບໍ່ເປັນຫຍັງ. ເອົາລະ ພີ່ນ້ອງແຟນລາຍການ ຕອນນີ້ພວກເຮົາມາເວົ້າເຖິງການເຄື່ອນໄຫວວຽກງານສາທາລະນະສຸກຂອງພວກເຮົາໃນອາທິດທີ່ຜ່ານມາຫວ່າງກີ້ນີ້ ທີ່ພວກເຮົາໄດ້ເວົ້າເຖິງ ໃນນັ້ນທາງຄະນະນຳພະແນກສາທາລະນະສຸກແຂວງວຽງຈັນຂອງພວກເຮົາ ໂດຍສະເພາະແມ່ນທາງທ່ານ ດຣ ສຸພາໄລ ສອດປະເສີດ ເພິ່ນກໍໄດ້ລົງໄປຮ່ວມອວຍໄຊໃຫ້ພອນກັບບັນດາຫ້ອງການສາທາລະນະສຸກເມືອງແຕ່ລະເມືອງ ທີ່ໄດ້ຈັດກອງປະຊຸມສະຫຼຸບວຽກງານປະຈຳປີ 2015 ຂອງຕົນ ໂດຍສະເພາະແມ່ນທາງຫ້ອງການສາທາລະນະສຸກເມືອງຊະນະຄາມຈັ່ງຊີ້ເນາະ ເຈົ້າ ຊຶ່ງວ່າເພິ່ນກໍໄດ້ມີຜົນງານດີເດັ່ນຫຼາຍດ້ານ ໂດຍສະເພາະແມ່ນວຽກງານກັນພະຍາດ ແລະກະວຽກງານປິ່ນປົວ ເຈົ້າ ທາງໂຮງໝໍເມືອງຊະນະຄາມເປັນໂຮງໝໍໜຶ່ງທີ່ເປັນປ້ອມດ່ານໜ້າຂອງແຂວງວຽງຈັນຂອງພວກເຮົາ ເຈົ້າ ເປັນໂຮງໝໍທີ່ຢູ່ລຽບຕາມຊາຍແດນ ລຽບຕາມແມ່ນ້ຳຂອງເນາະ ເປັນຊາຍແດນທີ່ລະຫວ່າງແຂວງວຽງຈັນຂອງພວກເຮົາຕິດກັບລາຊະອານາຈັກໄທ ເຈົ້າ ນະ ກະຄືທາງເມືອງຫຍັງ? ເມືອງ ຊະນະຄາມ ເມືອງຊະນະຄາມ ຂອງພວກເຮົາກໍຕິດຊັ້ນ ເພາະວ່າການປະຕິບັດໜ້າທີ່ຂອງໂຮງໝໍເມືອງຊະນະຄາມໃນຊຸມປີທີ່ຜ່ານມາ ກໍສະແດງໃຫ້ເຫັນວ່າມີຜົນງານຫຼາຍດ້ານທີ່ເປັນອັນພົ້ນເດັ່ນ ໂດຍສະເພາະແມ່ນວຽກງານກັນພະຍາດ ເຈົ້າ ໃນການລົງສູ່ພໍ່ແມ່ປະຊາຊົນບັນດາເຜົ່າ ໃນການເຮັດວຽກງານປຸກລະດົມຈິດໃຈ ເຮັດໃຫ້ໄດ້ສ້າງໂຮງໝໍໃຫ້ເປັນໂຮງໝໍໜຶ່ງຄືກັນກັບເຮືອນ ເຈົ້າ ສ້າງໂຮງໝໍໜຶ່ງຄືກັນກັບໂຮງຮຽນ ແລະກະສ້າງໂຮງໝໍໜຶ່ງຄືກັນກັບ ໂຮງແຮມ ໂຮງແຮມ. ໂຮງໝໍເມືອງຊະນະຄາມກໍໄດ້ຈັດຕັ້ງປະຕິບັດເອົາໃຈໃສ່ໃນການປະຕິບັດໜ້າທີ່ນີ້ ເຮັດໃຫ້ພໍ່ແມ່ປະຊາຊົນບັນດາເຜົ່າເຫັນໄດ້ຄວາມສຳຄັນ ແລະກະເຂົ້າຫາການບໍລິການ ໂດຍທີ່ບໍ່ຕ້ອງຂ້າມນ້ຳໄປຟາກນັ້ນ ເຈົ້າ ຈັ່ງຊີ້ນະເນາະ ສາວນ້ອຍເນາະ. ອັນນີ້ກໍເປັນຜົນງານທີ່ດີເດັ່ນ ຖ້າພວກເຮົາມາເບິ່ງແລ້ວ ກໍແມ່ນຍ້ອນພັກ ແລະລັດຂອງພວກເຮົາ ອີງໃສ່ການຊີ້ນຳນຳພາຂອງພັກຂອງລັດຂອງພວກເຮົານີ້ເນາະ ພວກເຮົາ ເຈົ້າ ຈຶ່ງສາມາດຈັດຕັ້ງປະຕິບັດວຽກງານສາທາລະນະສຸກ ໂດຍສະເພາະຢູ່ທາງເມືອງຊະນະຄາມນັ້ນ ປະສົບຜົນສຳເລັດຕາມລະດັບຄາດໝາຍມາຮອດປັດຈຸບັນນີ້. ເຈົ້າ. ຫຼາຍສິ່ງຫຼາຍຢ່າງທີ່ພວກເຮົາຍັງຂາດຍັງຫາຍໄປເນາະ ຄື ເພາະວ່າສາວນ້ອຍເພິ່ນເຂົ້າຊ້າແດ່ ກໍເລີຍບອກວ່າບໍ່ມີອັນເວົ້າກັບມິດຮັກແຟນລາຍການແລ້ວວ່າຊັ້ນ ຕື່ນຕັນໃຈໃນຕອນນີ້ ເຈົ້າ ມາຊ້າແລ້ວຍັງເວົ້າບໍ່ໄດ້ອີກ ເພິ່ນມາຊ້າແລ້ວຍັງບໍ່ໄດ້ວ່າອີກວ່າຊັ້ນ. ເອົາໃຈມິດຮັກແຟນລາຍການຕື່ມເນາະ ສາວນ້ອຍເນາະ. ອັນນັ້ນ ເຈົ້າ ພວກເຮົາກໍມາເວົ້າເຖິງຜົນສຳເລັດຂອງວຽກງານ ນອກຈາກທີ່ພວກເຮົາ ທາງໂຮງໝໍເມືອງຊະນະຄາມ ຫຼືວ່າທາງຫ້ອງການສາທາລະນະສຸກເມືອງຊະນະຄາມ ຈະໄດ້ຈັດກອງປະຊຸມສະຫຼຸບປີແລ້ວ ຍັງມີໂຮງໝໍເມືອງອື່ນໆ ນັ້ນກໍຄືທາງໂຮງໝໍເມືອງກາສີ ເຈົ້າ ຈັ່ງຊີ້ເນາະ ໂຮງໝໍເມືອງເຟືອງ ຈັ່ງຊີ້ ກໍພ້ອມໄດ້ພາກັນຈັດ ແລະກໍທາງພະແນກສາທາລະນະສຸກແຂວງຂອງພວກເຮົາກໍແມ່ນໄດ້ຈັດກອງປະຊຸມສະຫຼຸບວຽກງານປະຈຳເດືອນຄືກັນ ແລ້ວກໍແຕ່ລະບ່ອນກໍໄດ້ມີການຈັດຕັ້ງອວຍພອນຊຶ່ງກັນແລະກັນ ໂດຍສະເພາະແມ່ນອວຍພອນໃຫ້ການນຳສາທາລະນະສຸກຂອງພວກເຮົານີ້ ໃຫ້ສືບຕໍ່ຊີ້ນຳນຳພາການພັດທະນາວຽກງານສາທາລະນະສຸກຢ່າງຕິດຕໍ່ຕໍ່ເນື່ອງເນາະ ຢ່າງຕິດຕໍ່ຕໍ່ເນື່ອງ. ຊັ້ນເຮັດແນວໃດໃຫ້ວຽກງານສາທາລະນະສຸກຂອງພວກເຮົາເປັນຂອງປວງຊົນ ເຮັດແນວໃດໃຫ້ວຽກງານສາທາລະນະສຸກຂອງພວກເຮົານີ້ເປັນຂອງໝົດທຸກຄົນໃຫ້ໄດ້ ເຈົ້າ ກໍບອກວ່າຈັ່ງຊັ້ນເນາະ. ບັນຍາກາດເອົາໃຈມິດຮັກແຟນລາຍການເນາະ ສາວນ້ອຍເນາະ ຖ້າຍັງບໍ່ພ້ອມຫຼາຍສິ່ງຫຼາຍຢ່າງວ່າຊັ້ນ. ທາງສາວນ້ອຍວ່າ ດຽວນີ້ເອົາໃຈມິດຮັກແຟນລາຍການຈັກສອງຜົນງານເພງອີກກໍແລ້ວກັນເນາະ. ເຈົ້າ. ຈັກສອງຜົນງານເພງອີກກໍແລ້ວກັນ. ກຳລັງໃຈເທື່ອສຸດທ້າຍ ກຳລັງໃຈເທື່ອສຸດທ້າຍ ຈາກທາງສາວມິນເມືອງເຟືອງ ເຈົ້າ ມອບພິເສດ ມອບໃຫ້ອ້າຍນ້ອຍແດ່ ອ້າຍສົມຈິດແດ່ ແລ້ວກະພິເສດແມ່ນທາງຜູ້ບ່າວເຂື່ອນນ້ຳລີກ ແລ້ວກະທາງຜູ້ບ່າວທາງໂພນໂຮງ. ເພິ່ນບອກວ່າທາງສາວມິນນີ້ຂໍຝາກເບີແດ່ວ່າຊັ້ນ. ເຈົ້າ. ໂດຍສະເພາະໃຫ້ທາງຜູ້ບ່າວຢູ່ທາງເຂື່ອນນ້ຳລີກໜຶ່ງເດີ ແລ້ວກະທາງຜູ້ບ່າວໂພນໂຮງ ຜູ້ອື່ນຢາກໂທກໍໂທໄດ້. ເຈົ້າ. ເບີສາວມິນແມ່ນ 02055189140 55189140. ເຈົ້າ. ຜູ້ໃດຢາກເປັນເພື່ອນກັບສາວມິນກໍໂທໄດ້ເນາະ. ເຈົ້າ ແລ້ວ ເບີແອັບກໍໄດ້ ເບີໂທກໍໄດ້ ເບີລາຍກໍໄດ້ເນາະ ສຳລັບເບີນີ້ເນາະ. ເຈົ້າ. ເພິ່ນບອກວ່າຈັ່ງຊັ້ນ ສາມາດຕິດຕໍ່ເຂົ້າມາໄດ້ເລີຍ ສົ່ງເຂົ້າມາໄດ້ເລີຍ ເພິ່ນກໍບອກວ່າຈັ່ງຊັ້ນ. ແລະ ອີກຜົນງານເພງທີສອງ ຖາມຂ່າວສາວເມືອງເຟືອງ ຖາມຂ່າວສາວເມືອງເຟືອງ ຈາກທາງບ່າວສັງທອງ ບ່າວສັງທອງຈາກທາງໂຮງງານຫວາຍ. ເຈົ້າ. ລະ ເພິ່ນຂໍມອບພິເສດໃຫ້ກັບສາວມິນເມືອງເຟືອງແດ່ ແລະກະອ້າຍນ້ອງເໝິດທຸກຄົນທີ່ຢູ່ໃນໂຮງງານ ທີ່ກຳລັງເຮັດວຽກຢູ່ໂຮງງານຫວາຍຂອງພວກເຮົານີ້ລະ ເພິ່ນບອກວ່າຈັ່ງຊັ້ນເນາະ. ສອງຜົນງານເພງກ່ອນໃນຕອນນີ້ ມ່ວນໆກັນ. ຈົບສອງຜົນງານເພງນີ້ ກັບເຂົ້າມາພົບກັນໃນຊ່ວງທີສາມຂອງລາຍການຂອງພວກເຮົາເນາະ ສາວນ້ອຍເນາະ. ເອົາຕອນນີ້ມ່ວນໆກັນຊະກ່ອນ. ເຈົ້າ ໃນໄລຍະຕໍ່ໄປມາພົບກັບພວກເຮົາໃໝ່. ເຈົ້າ ສອງຜົນງານເພງ ກຳລັງໃຈເທື່ອສຸດທ້າຍ ແລະ ຖາມຂ່າວສາວເມືອງເຟືອງ ມ່ວນໆກັນຕອນນີ້. ເຈົ້າ. ຮັກກັນ. ກໍຍອມຮັບວ່າຈົບກັນໄປແລ້ວ ມເມືອງເຟືອງ ດິນແດນຊື່ລືກະເດືອງ ເມືອງເຟືອງອ້າຍໄປຈົນທົ່ວ ບ້ານຜາບ້ານດອນ ກໍມີງາມງອນທຸ່ນຫົວ ສາວງາມນຳເຊືອດມາທົ່ວ ແມ່ທຸ່ນຫົວ ອ້າຍໝາຍມາປອງ ສາວບ້ານແກ້ງຊຽງ ມີຄູ່ຄຽງ ແກ້ວບໍ່ແກ້ວຕາ ນ້ອງເປັນໜ້າແສງນັ້ນນາ ອ້າຍຢາກມາຄູ່ຄຽງຮ່ວມຫ້ອງ ບ້ານໃໝ່ນາບອນ ສີສະອາດ ອ້າຍຍັງໝາຍປອງ ຂໍເລື່ອງເລົ່າຄຳນາຄອງ ອ້າຍປະຄອງເຂົາເປັນສາມີ ຊາວບ້ານນາດີ ມີແຟນແລ້ວບໍ່ນ້ອງລາ ໂພນໄຊນາເພິ່ງແກ້ວຕາ ໝາຍມາເປັນຄູ່ຊີວິດ ໂອນທອນໂທດແຍງ ຄົນແດງຢ່າໄດ້ນາຍໜີ ນາແຂງນາລັງແຫ່ງນີ້ ນາຂອບຄົນດີ ນາອ້າງຊື່ດັງ ຢາກໄດ້ມົນນາງ ສາວຜາສັງເປັນຄູ່ພິລົມ ປາກອ້າງກໍງາມສຸດສົມ ຕາຄົມອ້າຍບອກບໍ່ຫ່າງ ອົງເອື້ອຍສາວງາມ ຂໍຕິດຕາມເປັນຄູ່ນວນນາງ ໜ້າຕາທອນໄທແອວບາງ ປາໄຜ່ນວນນາງ ໂນນຕອງຍາມ ຊາວບ້ານນາດີ ມີແຟນແລ້ວບໍ່ນ້ອງລາ ໂພນໄຊນາເພິ່ງແກ້ວຕາ ໝາຍມາເປັນຄູ່ຊີວິດ ໂອນທອນໂທດແຍງ ຄົນແດງຢ່າໄດ້ນາຍໜີ ນາແຂງນາລັງແຫ່ງນີ້ ນາຂອບຄົນດີ ນາອ້າງຊື່ດັງ ຢາກໄດ້ມົນນາງ ສາວຜາສັງເປັນຄູ່ພິລົມ ປາກອ້າງກໍງາມສຸດສົມ ຕາຄົມອ້າຍບອກບໍ່ຫ່າງ ອົງເອື້ອຍສາວງາມ ຂໍຕິດຕາມຄູ່ນວນນາງ ໜ້າຕາທອນໄທແອວບາງ ປາໄຜ່ນວນນາງ ໂນນຕອງຍາມ ສອງຜົນງານເພງຜ່ານໄປ ສາວນ້ອຍມອບເປັນຄວາມສຸກໃຫ້ກັບພີ່ນ້ອງແຟນລາຍການໃນຕອນນີ້ເນາະ. ເຈົ້າ. ອາດຊິເປັນຕອນທ້າຍໆຂອງລາຍການເຮົາແລ້ວລະເນາະ. ເຈົ້າ ແມ່ນແລ້ວ ເປັນໄລຍະສຸດທ້າຍ ບໍ່ວ່າຊິເປັນ ຂອງລາຍການແລ້ວ ແມ່ນຫຍັງເກາະ ເຂົາຮ້ອງວ່າກຳລັງໃຈເທື່ອສຸດທ້າຍ. ເຈົ້າ ແລ້ວກະ ບໍ່ຈັກໄປທາງໃດເນາະ. ເຈົ້າ. ຢາກຢູ່ກັບພີ່ນ້ອງແຟນລາຍການ ເພິ່ນບອກວ່າຈັ່ງຊັ້ນ ແຕ່ວ່າມື້ນີ້ຄໍແຫບໆ. ເຈົ້າ. ຢາກໃຫ້ສາວນ້ອຍເວົ້າໃຫ້ຟັງເດີເນາະ. ເຈົ້າ. ແລະກໍເພິ່ນບອກວ່າຖາມຂ່າວສາວເມືອງເຟືອງ. ຂອບໃຈກັບພີ່ນ້ອງແຟນລາຍການທຸກສຽງທຸກສາຍທີ່ໂທກັນເຂົ້າມາ. ເຈົ້າ. ຂໍໂທດກັບສາຍທີ່ບໍ່ທັນໄດ້ຮັບ. ຜົນງານເພງໃດທີ່ເປີດໃຫ້ໄດ້ຖືກກັບຈິດກັບໃຈ ກໍຝາກໄວ້ອ້ອມຈິດ ເຈົ້າ ອ້ອມໃຈຂອງມິດຮັກແຟນລາຍການເຮົາເດີ. ປີໃໝ່ ປີ ຄ.ສ. 2016 ຂໍໃຫ້ທຸກຄົນຈົ່ງມີສຸຂະພາບແຂງແຮງ ເຈົ້າ ແລະກະຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ເຈົ້າ ແມ່ນແລ້ວ. ໃຫ້ມີແຕ່ເງິນຄຳຫຼາຍໆ. ເຈົ້າ ແລະກະເງິນຄຳໃຫ້ຫຼັ່ງໄຫຼມາຄືນ້ຳທ່າ. ໂອເຄ ມີຄົນຮັກຫຼາຍໆເນາະ. ນອນມື້ເຊົ້າໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ໃຫ້ສົມຫວັງກັບສິ່ງທີ່ເຮົາຕັ້ງເປົ້າໝາຍໄວ້ ກັບສິ່ງທີ່ເຮົາປາດຖະໜາໄວ້ ໃຫ້ມັນໄດ້ສົມຫວັງທຸກສິ່ງທຸກຢ່າງ. ໂອເຄ. ເຈົ້າ. ແລ້ວກໍເປັນອີກຈຸດໜຶ່ງທີ່ພວກເຮົາເວົ້າກັນເນາະ. ເອົາ ສາວນ້ອຍ ຕອນນີ້ມີຫຍັງມາເວົ້າກັບພີ່ນ້ອງແຟນລາຍການແດ່? ສາວນ້ອຍມີສາລະນະຮູ້ກ່ຽວກັບພະຍາດໄຂ້ຫວັດໃຫຍ່ເນາະ. ການປ້ອງກັນພະຍາດໄຂ້ຫວັດໃຫຍ່ ເພິ່ນບອກວ່າຈັ່ງຊັ້ນເນາະ. ເຈົ້າ. ດຽວພວກເຮົາມາຟັງນຳກັນໜ້ອຍໜຶ່ງ. ເຈົ້າ. ພວກເຮົາຊິເຮັດແນວໃດຊິບໍ່ໃຫ້ເປັນພະຍາດໄຂ້ຫວັດໄດ້? ເຈົ້າ ແມ່ນແລ້ວ. ພະຍາດໄຂ້ຫວັດໃຫຍ່ນີ້ມັກຈະຕິດຕໍ່ກັນໄດ້ງ່າຍໃນລະດູໜາວ. ແລ້ວກະພະຍາດໄຂ້ຫວັດໃຫຍ່ນີ້ເປັນເຊື້ອພະຍາດໜຶ່ງທີ່ວ່າເປັນເຊື້ອໄວຣັສຂອງໄຂ້ຫວັດໃຫຍ່ ເປັນເຊື້ອຕິດຕໍ່ກັນທາງລະບົບຫາຍໃຈ ແລ້ວກະລວມມີດັງ, ຄໍ, ຫຼອດລົມ ແລະກະປອດ. ເຈົ້າ. ກໍສາມາດຕິດຕໍ່ກັນໄດ້ຫຼາຍທາງເນາະ ເຈົ້າ ທຸກຊ່ອງທາງ ເສັ້ນທາງ ໂດຍສະເພາະແມ່ນການຫາຍໃຈເນາະ. ເຈົ້າ ແມ່ນແລ້ວ ທາງຫາຍໃຈ ແລ້ວກະຖ້າເຊື້ອນີ້ລຸກລາມເຂົ້າໄປໃນຮ່າງກາຍ ແລ້ວກະເຂົ້າໄປຫາປອດ ອາດຈະເຮັດໃຫ້ປອດບວມໄດ້ ອາດຈະເຮັດໃຫ້ປອດບວມ ແລ້ວກະມີອາການຕິດຕໍ່ກັນໄດ້ງ່າຍ ຜ່ານທາງການຈາມ ໄອ ແລ້ວກະການສຳຜັດ. ບໍ່ວ່າຊິເປັນຈາມ ການໄອ ສຳຜັດ ກິນເຂົ້າຮ່ວມພາ ກິນປາຮ່ວມຖ້ວຍ. ເຈົ້າ. ຕິດໝົດ. ຄັນຊັ້ນເຮັດແນວໃດຈຶ່ງຊິບໍ່ສາມາດຕິດພະຍາດໄຂ້ຫວັດນີ້ໄດ້? ເຈົ້າ ເຮົາກໍຕ້ອງຊ່ວຍກັນປ້ອງກັນ ເພື່ອບໍ່ໃຫ້ມັນເກີດ. ແມ່ນ ເພາະວ່າໄລຍະນີ້ກໍເປັນລະດູໜາວ ອາດຈະມີການຈາມການໄອກັນເລັກໆນ້ອຍໆ ກໍຄວນລະມັດລະວັງໄວ້ຫັ້ນນະ. ຄັນຮູ້ວ່າລູກຫຼານຂອງພວກເຮົາ ຫຼືຄົນໃດຄົນໜຶ່ງເປັນຫວັດເປັນໄອຢູ່ ເຮົາກໍຢ່າໃກ້ກັນຫຼາຍ. ເຈົ້າ. ຢ່າໃກ້ກັນຫຼາຍ ແມ່ນແລ້ວ ກໍໝາຍຄວາມວ່າ ເຮົາກໍບໍ່ເຖິງວ່າຈຳເປັນຕ້ອງແຍກເຮືອນ. ເຈົ້າ ແມ່ນແລ້ວ. ການສຳຜັດຫ່າງກັນແມັດໜຶ່ງ ຕົວຢ່າງ ເຈົ້າ ຊີ້ເນາະ ອາດຈະໃຊ້ຜ້າປິດປາກດັງ. ເຈົ້າ ແມ່ນແລ້ວ. ເສື້ອຜ້າທີ່ລາວສວມໃສ່ ເວລາຖ່າຍກໍໃຫ້ລາວຊັກ. ເຈົ້າ. ດີທີ່ສຸດເວລາກິນເຂົ້າ ຄວນໃຫ້ລາວກິນຕ່າງຫາກ. ເຈົ້າ. ຫຼືວ່າແຍກໃນການກິນ. ເຈົ້າ. ຈັ່ງຊີ້ເນາະ ໄລຍະທີ່ຮັບຢາ. ແຕ່ອັນສຳຄັນເວລາເຈັບຕ້ອງໄປໂຮງໝໍ ຢ່າຊື້ຢາກິນເອງ. ເຈົ້າ ແມ່ນແລ້ວ. ເວລາເຮົາເຈັບເປັນ ເຮົາຕ້ອງໄປໂຮງໝໍ ບໍ່ຄວນໄປຊື້ຢາກິນເອງ ວ່າເຮົາຕ້ອງໄປກວດວ່າເປັນພະຍາດໃດແທ້ ຕ້ອງບົ່ງມະຕິພະຍາດໃຫ້ມັນໄດ້ກ່ອນຊີ້ນະ. ແພດໝໍ ຈາກນັ້ນແພດໝໍກໍຈະວາງຢາໃຫ້. ເຈົ້າ ແມ່ນແລ້ວ. ແລ້ວພວກເຮົາກໍກິນຢາຕາມທີ່ທ່ານໝໍສັ່ງ. ເຈົ້າ. ຫຼືແພດສັ່ງ ພຽງເທົ່ານີ້ແຫຼະເນາະ ພວກເຮົາກໍສາມາດປ້ອງກັນໄດ້. ເຈົ້າ. ພະຍາດໄຂ້ຫວັດໃຫຍ່ທີ່ຈະເກີດຂຶ້ນກັບຄອບຄົວ ຫຼືວ່າກັບຕົວຂອງເຮົາເອງ. ເຈົ້າ ແມ່ນແລ້ວ. ນອກຈາກນັ້ນເດ ສາວນ້ອຍ? ນອກຈາກນັ້ນກໍຈະມີຫຼາຍສິ່ງຫຼາຍຢ່າງທີ່ຄວນປ້ອງກັນ. ໂດຍສະເພາະແມ່ນການອອກກຳລັງກາຍເນາະ ອອກກຳລັງກາຍຢ່າງສະໝ່ຳສະເໝີ ຈັ່ງຊີ້ເນາະ. ເຈົ້າ ແມ່ນແລ້ວ. ກິນອາຫານໃຫ້ຄົບຫ້າໝູ່ ກິນອາຫານ ພັກຜ່ອນໃຫ້ພຽງພໍ. ເຈົ້າ ອັນນີ້ຕ້ອງປະຕິບັດຢ່າງຕໍ່ເນື່ອງ ແລະ ເຮັດເປັນປົກກະຕິ ເຮັດໃຫ້ເປັນນິໄສ. ເຮັດປົກກະຕິ ເຮັດເປັນນິໄສ. ຢ່າລືມປະຕິບັດຫຼັກການອະນາໄມສາມສະອາດ. ເຈົ້າ. ກິນສະອາດແນວໃດເນາະ? ເຈົ້າ ພວກເຮົາຊິກິນແນວໃດ? ຊິກິນແນວໃດໃຫ້ມັນສະອາດ? ດື່ມສະອາດ ດື່ມແນວໃດໃຫ້ມັນສະອາດ ແລ້ວກໍ ແລ້ວພວກເຮົາຈະຢູ່ແນວໃດ ເຈົ້າ ເພື່ອໃຫ້ມັນສະອາດ? ສະຖານທີ່ເຮືອນຊານລານແປ້ນຈັ່ງຊີ້ເນາະ. ເຈົ້າ. ຖືກແສງແດດນີ້ພວກເຮົາກໍຄວນເປີດປະຕູໜ້າຕ່າງ. ເຈົ້າ ແມ່ນແລ້ວ. ບາງເທື່ອໄປການທຸກມື້ເປີດບໍ່ໄດ້ ສາວນ້ອຍ ແຕ່ວ່າມື້ໃດເຮົາຢູ່ ຕົວຢ່າງເສົາອາທິດຄືຈັ່ງຊີ້ ກໍໄຂປະຕູປ່ອງຢ້ຽມເນາະ. ເຈົ້າ ແມ່ນແລ້ວ ໄຂປະຕູປ່ອງຢ້ຽມໃຫ້ແສງແດດສ່ອງເຂົ້າໄປ. ໂອເຄ ພຽງເທົ່ານີ້ພວກເຮົາກໍສາມາດປ້ອງກັນພະຍາດທີ່ມັນຈະເກີດຂຶ້ນໄດ້. ເຈົ້າ. ໂດຍສະເພາະແມ່ນພະຍາດໄຂ້ຫວັດໃຫຍ່ ເຈົ້າ ຫຼືວ່າໄຂ້ຫວັດທີ່ເກີດຂຶ້ນກັບລູກກັບຫຼານຂອງພວກເຮົາ ພະຍາດຖອກທ້ອງ ທີ່ພວກເຮົາກໍສາມາດປ້ອງກັນໄດ້ເນາະ. ອັນນັ້ນກໍເປັນສາລະໜ້າຮູ້ ຫຼືເປັນສິ່ງໜຶ່ງທີ່ພວກເຮົາມາເວົ້າສູ່ກັນຟັງສຳລັບ ເຈົ້າ ໄຂ້ຫວັດສຳລັບມື້ນີ້ເນາະ. ເຈົ້າ. ແລະອີກຈຸດໜຶ່ງທີ່ພວກເຮົາມາເວົ້າກັນນັ້ນກໍຄືຜົນສຳເລັດຂອງການສັກຢາກັນພະຍາດທີ່ພວກເຮົາໄດ້ເວົ້າໄປແລ້ວ. ເຈົ້າ. ສາວນ້ອຍກໍຖືວ່າຫຼາຍໆຄົນໄດ້ມີການປະກອບສ່ວນ ຫຼາຍໆພາກສ່ວນໄດ້ມີການຮ່ວມໄມ້ຮ່ວມມື. ເຈົ້າ. ພວກເຮົາສາມາດບັນລຸຫຼາຍກວ່າ 98 ເປີເຊັນ ເຈົ້າ ສຳລັບຂະບວນການສັກຢາກັນພະຍາດໃນຮອບທີໜຶ່ງ ທີ່ພວກເຮົາປະຕິບັດມາຕັ້ງແຕ່ວັນທີ 21 ຫາວັນທີ 31 ທັນວາ 2015 ແລະຮອບທີສອງທີ່ພວກເຮົາຈະເຄື່ອນໄຫວຕໍ່ໄປນັ້ນກໍຄືວັນທີ 21 ຫາວັນທີ 31 ມັງກອນ ກໍຄື 2016 ນີ້. ເຈົ້າ. 2016 ກໍຄືເດືອນນີ້ນີ້ລະ. ເຈົ້າ. ມື້ນີ້ວັນທີ 2 ແລ້ວເນາະ. ເຈົ້າ. ມື້ນີ້ວັນທີ 2 ລະ ແລະຮອບທີສາມກໍຊິແມ່ນວັນທີ 21 ຫາວັນທີ 29 ກຸມພາ. ເຈົ້າ. ຖ້າຈະເຮັດແນວໃດໃນການເຄື່ອນໄຫວຮອບສັກຢາປົກກະຕິຂອງພວກເຮົາ ຈົ່ງຊ່ວຍກັນ ແລະກໍເຂົ້າມາມີສ່ວນຮ່ວມໃນການຈັດຕັ້ງປະຕິບັດວຽກງານຂອງພວກເຮົານີ້ ໃຫ້ສາມາດບັນລຸ ແລະກໍປະສົບຜົນສຳເລັດ ຕາມລະດັບຄາດໝາຍທີ່ພວກເຮົາຕັ້ງໄວ້ ນັ້ນກໍຄືຕ້ອງຫຼາຍກວ່າ 95 ເປີເຊັນ. ເຈົ້າ. ຖ້າເວົ້າງ່າຍໆ ພວກເຮົາຕ້ອງສາມາດບັນລຸໄດ້ໃຫ້ໄດ້ 100 ເປີເຊັນ. ເຈົ້າ ແມ່ນແລ້ວ. ພວກເຮົາຈຶ່ງຈະພຽງພໍສຳລັບການຈັດຕັ້ງວຽກງານສັກຢາກັນພະຍາດຂອງພວກເຮົາ. ເຈົ້າ. ເຈົ້າ ກໍເຊື່ອວ່າໃນຮອບທີໜຶ່ງພວກເຮົາໄດ້ຫຼາຍກວ່າ 98 ເປີເຊັນ. ເຈົ້າ. ຫຼືເວົ້າງ່າຍໆແມ່ນ 100 ເປີເຊັນເນາະ ແຕ່ອັນນີ້ເປັນຄ່າສະເລ່ຍຂອງພວກເຮົາ ແຕ່ງ່າຍໆແລ້ວໝົດທຸກຄົນ ໝົດທຸກເມືອງນີ້ໄດ້ 100 ເປີເຊັນ. ເຈົ້າ. ແຕ່ທີ່ວ່າພວກເຮົາເວົ້າແຕ່ 98 ເປີເຊັນນັ້ນກໍຄືຍັງມີບາງຄົນທີ່ມັນຕົກຫຼົ່ນການລາຍງານມາຮອດປັດຈຸບັນນີ້ຍັງບໍ່ທັນຄົບ. ເຈົ້າ. ເນາະ ຄັນຊັ້ນເຮົາຈະເຮັດແນວໃດໃນການເຄື່ອນໄຫວໃນຮອບທີສອງນີ້ ຈຶ່ງຈະຮັກສາອັດຕາສັກຢາກັນພະຍາດ ຫຼືວ່າອັດຕາການເຄື່ອນໄຫວການສັກຢາກັນພະຍາດ ວັນສັກຢາກັນພະຍາດແຫ່ງຊາດຂອງພວກເຮົາ ຄືແຕ່ລະຮອບນັ້ນ. ເຈົ້າ. ໃຫ້ປະສົບຜົນສຳເລັດ ຕ້ອງສືບຕໍ່ຊ່ວຍກັນປ້ອງກັນ ແລ້ວກໍຊ່ວຍກັນໃຫ້ຄວາມຮ່ວມໄມ້ຮ່ວມມືອີກ ເຈົ້າ ເປັນຄັ້ງຕໍ່ໄປ. ຫວັງວ່າຈະໃຫ້ຄວາມຮ່ວມໄມ້ຮ່ວມມືກັນອີກ. ເຈົ້າ. ເອົາລະ ເວລາບໍ່ຫຼາຍແລ້ວລະ ສາວນ້ອຍເນາະ. ເຈົ້າ. ໂອ້ ເວລາກໍບໍ່ຫຼາຍແລ້ວລະ. ບໍ່ຢາກຈາກກໍຊິໄດ້ຈາກ ບໍ່ຢາກໄປກໍຊິໄປ ເວລາມາໄລ່ 1 ຊົ່ວໂມງເຕັມເນາະ. ເຈົ້າ. ເວລາ 1 ຊົ່ວໂມງເຕັມໜ້ອຍດຽວ. ເວລາຊົ່ວໂມງເຕັມໜ້ອຍດຽວ 1 ຊົ່ວໂມງເຕັມກັບ 60 ນາທີ. ເຈົ້າ ແມ່ນແລ້ວ. 1 ຊົ່ວໂມງເຕັມເທົ່າກັບ 60. ເອົາລະ ໃນຕອນທ້າຍຂອງລາຍການຂອງພວກເຮົາ ຄືຊິໄດ້ຈັກສອງຜົນງານເພງ ເອົາໃຈນີ້ນຳແຟນລາຍການໃນການ ແມ່ນຫຍັງນີ້ ຕ້ອນຮັບປີໃໝ່ ປີ ຄ.ສ. 2016 ເນາະ ສາວນ້ອຍເນາະ. ເຈົ້າ. ຜົນງານເພງທີ່ມີທາງແຟນລາຍການຂໍກັນເຂົ້າມາ ບໍ່ວ່າຈະເປັນສາວມິນເມືອງເຟືອງ, ສາວນ້ອຍຫີນເຫີບ ແລະກະທັງສາວນ້ອຍຫີນເຫີບແດ່ ແລະກະທັງສາວນ້ຳຝົນຫີນເຫີບແດ່, ສາວຟອງ ສາວທອງ ທັງກົກກ້ຽງ ຈັ່ງຊີ້ເນາະ. ເຈົ້າ. ຫຼາຍຜົນງານເພງທີ່ມີທາງແຟນລາຍການຂໍກັນເຂົ້າໄວ້. ຢ່າລືມເບີຂອງນ້ອງມິນ, ຜູ້ໃດຢາກເປັນເພື່ອນກັບນ້ອງມິນໂທເຂົ້າໄດ້ເດີ. ເຈົ້າ. 020 55189 140. ເຈົ້າ 02055189 140 ເນາະ. ເຈົ້າ. ຜົນງານເພງ ສອງຜົນງານເພງທີ່ມີທາງແຟນລາຍການຂໍໄວ້ ຈາກສາວໝວຍຫຼັກ 52 ແດ່. ເຈົ້າ. ຄາລົມຮັກຄາລົມລວງ. ເຈົ້າ. ມີບໍ່ລະເນາະ ຄາລົມຮັກຄາລົມລວງ ແລະອີກເທື່ອໜຶ່ງ ອີກຜົນງານເພງໜຶ່ງເນາະ ມອບເປັນຄວາມສຸກໃຫ້ທັງສາວຕຸກທັງນາຊອມແດ່ ວ່າຊັ້ນ. ເພິ່ນບອກວ່າ ເສຍແຟນທີ່ແດນສະຫວັນ. ເສຍແຟນທີ່ແດນສະຫວັນ. ເຈົ້າ. ມີບໍ່ລະ? ເປີດໄປແລ້ວເນາະ. ໂອ້ຍ ເພິ່ນບອກວ່າເປີດໄປແລ້ວຜົນງານເພງນີ້ ບ່າວສົມຈິດ ອັນແຫຼະ ເພິ່ນບອກວ່າຊັ້ນ. ຊິຕາຍຍ້ອນຄິດຮອດກັນແລ້ວກັນເນາະ. ເຈົ້າ. ມອບໃຫ້ສາວຄອນ ມອບໃຫ້ທັງບ່າວຄອນ ທັງຫຍັງນີ້ ຈາກບ່າວຄອນເພິ່ນຂໍມາ ມອບໃຫ້ເໝິດທຸກສຽງທຸກສາຍ. ເຈົ້າ. ຊິຕາຍຍ້ອນຄິດຮອດ. ເຈົ້າ. ເຈົ້າ ສອງຜົນງານເພງໃນຕອນນີ້ ຈົບສອງຜົນງານເພງນີ້ລົງເວລາໃດ ມື້ນີ້ຜູ້ດຳເນີນລາຍການຕ້ອງລາມິດຮັກແຟນລາຍການໄປກ່ອນ. ເຈົ້າ ຕ້ອງລາມິດຮັກ. ຂໍໃຫ້ມິດລາຍການຈົ່ງໂຊກດີມີຄວາມສຸກ. ເຈົ້າ. ປາດຖະໜາສິ່ງໃດກໍຂໍໃຫ້ໄດ້. ເຈົ້າ. ໃນປີໃໝ່ນີ້ ພອນໃດລ້ຳເລີດ ຈົ່ງເກີດແກ່ມິດລາຍການທຸກໆທ່ານ. ເຈົ້າ. ສະບາຍດີ. ສະບາຍດີ. ຢາກບອກຄວາມຈິງໃຈ ຢາກໄຂຄວາມຈິງຈັງ ບອກນາງວ່າຄິດເຖິງທຸກເວລາ ບໍ່ຮູ້ເພາະອັນໃດ ຈິດໃຈມັນວົກວົນ ສັບສົນຢາກມາຫາ ແຕ່ດ້ວຍຄວາມຈຳເປັນ ເຫດຜົນມັນບັງເອີນ ຄິດຮອດເຫຼືອເກີນ ນ້ອງຈົ່ງເຂົ້າໃຈ. ປາກຫວານຄາລົມລວງ ຄິດຫ່ວງແຕ່ຕົວເອງ ນິໄສກໍນັກເລງພໍຍອດຊາຍ ຢ້ານປາກບໍ່ຕົງໃຈ ນິຍາຍທີ່ນ້ຳເນົ່າ ມັນເກົ່າລ້າສະໄໝ. ຖ້າຮັກກັນຈິງຈັງ ຢ່າຍັງໃຫ້ມາຂໍ ມີເງິນພຽງພໍກໍເລ່ເຂົ້າມາ. ບາງຄັ້ງທັງໆທີ່ຫຼັບນອນ ຍັງຫຼອນພາບນ້ອງຝັງຕິດຕາ ຍິ່ງຄິດຍິ່ງຢາກຈະມາຫາ ແຕ່ໃຈບໍ່ກ້າຢ້ານນ້ອງຈະຊັງ. ຄຳນີ້ຄຸ້ນໆຫູຢ່າງເຄີຍ ຊາຍໆຢ່າເລີຍບໍ່ຢາກຟັງ ນ້ຳຕື້ນ້ຳອ້ອນຢ່າງຈິງຈັງ ຟັງໆໄປແລ້ວກໍໜ້າເອັນດູ. ບາງຄັ້ງທັງໆທີ່ຫຼັບນອນ ຍັງຫຼອນພາບນ້ອງຝັງຕິດຕາ ຍິ່ງຄິດຍິ່ງຢາກຈະມາຫາ ແຕ່ໃຈບໍ່ກ້າຢ້ານນ້ອງຈະຊັງ.